ເອີ້ນວ່າອົດໃຈລໍຖ້າ ດຽວມື້ໜຶ່ງເຮົາຊິເຫັນແນ່ນອນ ລີລາທ່າທີການ ເຈົ້າ ລົດເດັດຂອງແຕ່ລະໜ່ວຍເນາະ ວ່າຊິແຊບຊິນົວຂະໜາດໃດ ກຳມະການຊິໄດ້ລິ້ມລົດໄດ໋ ເພາະວ່າເຮົາມີບັນດາຄະນະກຳມະການທີ່ ຄືເຮົາເວົ້າຫັ້ນແຫຼະ ເປັນຜູ້ຊ່ຽວຊານເລື່ອງຂອງການຊິມຕຳບັກຫຸ່ງໂດຍສະເພາະ. ມັກກິນເນາະ ມັກກິນໂດຍສະເພາະ ມັກກິນໂດຍສະເພາະ. ຈ້າງມາຈາກພຸ້ນແຫຼະເນາະ ມາສເຕີເຊຟໄທແລນ ບາງຄົນບອກວ່າ ແຕ່ນີ້ແມ່ນມາສເຕີເຊຟລາວເດີມື້ນີ້ເນາະ. ເນາະ ຄັນຊັ້ນພວກເຮົາກະເອີ້ນວ່າທັງຄະນະກຳມະການເນາະ ທັງ ເຈົ້າ ຜູ້ທີ່ວ່າໄດ້ພາກສ່ວນ ບາງພາກສ່ວນຖືວ່າເພິ່ນໄດ້ສົ່ງລາຍຊື່ມາແລ້ວ ແຕ່ວ່າບາງພາກສ່ວນທີ່ຍັງບໍ່ທັນໄດ້ສົ່ງລາຍຊື່ ເຈົ້າ ແຕ່ຖ້າຫາກວ່າທ່ານໃດທີ່ວ່າເປັນຄະນະກຳມະການໃນການທີ່ຈະມາໃຫ້ຄະແນນເນາະ ໃນການແຂ່ງຂັນຕຳບັກຫຸ່ງໃນຄັ້ງນີ້ ພວກເຮົາກໍຂໍຮຽນເຊີນມາຢູ່ໃກ້ໆເນາະ ເອີ້ນວ່າຢູ່ທາງໃດ ທາງຂ້າງບໍ ທີ່ວ່າເພິ່ນຈະຕັ້ງໃຫ້ກຳມະການຢູ່ເນາະ ເຈົ້າ ເພື່ອວ່າລໍຖ້າມື້ໜຶ່ງຊິໄດ້ ນອກຈາກຊິມຕ້ອງເບິ່ງກ່ອນ ຕ້ອງໃຫ້ກຳມະການມາຢູ່ໜ້າເວທີ ມາເບິ່ງວ່າລີລາຂອງແຕ່ລະໜ່ວຍນີ້ຊິເປັນຈັ່ງໃດ ເພາະວ່າການໃຫ້ຄະແນນນີ້ນະ ເພິ່ນໃຫ້ທັງຄະແນນຂອງລີລາເນາະ ຄະແນນຂອງລົດຊາດ ແລະກະການຕົກແຕ່ງໜ້າຕາຂອງອາຫານ. ລີລາການ ຄວາງຄົກຄວາງສາກບໍ ຫຼືວ່າການເຕັ້ນຈັງຫວະງາມໆ ເຊີງໆ ຕ່າງໆ ກະມີຜົນຕໍ່ຄະແນນເຊັ່ນດຽວກັນ. ລົດຊາດນີ້ເພິ່ນບອກວ່າລົດຊາດນີ້ເປັນຮອງ ລີລານີ້ເປັນຕົ້ນ ເປັນຫຼັກເລີຍນີ້ ແມ່ນແຫຼະ ເພາະວ່າລົດຊາດຂອງອາຫານຕຳບັກຫຸ່ງລາວໃນແຕ່ລະພາກນີ້ມັນແຕກຕ່າງກັນຢູ່ແລ້ວ ແຕ່ຖ້າຈະເວົ້າວ່າເດັດອີ່ຫຼີນີ້ ມັນຕ້ອງເບິ່ງຢູ່ທີ່ທ່າທາງຂອງຜູ້ຕຳພ້ອມ. ແມ່ນແລ້ວເນາະ ຖືວ່າເປັນອາຫານທີ່ບໍ່ວ່າຈະມີຜູ້ມີງານໄດ້ ຕ້ອງແມ່ນເອົາຕົວນັ້ນ ແບບນີ້ເລີຍ ຕົວນີ້ເປົ່າ ຟັງແລ້ວ ແຕ່ວ່າເວລາເດີ ແມ່ນຟັງຕົວນັ້ນ ເອົາລີລາ ຟັງເອົາລີລາຢ່າງໄປ ໂອ້ ເອົາລີລານຳ ເອົາລີລາ ເອົາລີລາ ຟັງເອົາລີລາຢ່າງໄປຮອດນີ້ ເພາະວ່າເຮັດມາແປັບດຽວໜຶ່ງ 5 ນາທີກໍແລ້ວນະ ຕ້ອງເອົາແນວນັ້ນນະ. ເພາະວ່າຜູ້ທີ່ຈະເຂົ້າແຂ່ງຂັນມີສອງຄົນ ຜູ້ໜຶ່ງຈະເປັນຜູ້ສ້າງ ແລະ ອີກຜູ້ໜຶ່ງຈະເປັນຜູ້ຊ່ວຍ ມືຊ່ວຍເນາະ ໃນການທິດໃນການຈັບຊ່ວຍອີກດ້ວຍ. ເປັນຈັ່ງໃດເນາະ ຄະນະຕຳແຕ່ລະທີມມາພ້ອມແລ້ວບໍ່? ກະກຽມອຸປະກອນລົດເດັດສູດລັບຂອງຕົນເອງມາພ້ອມແລ້ວຫຼືຍັງຕອນນີ້? Yua li la tua thế nè, sẽ lấy tiền trồng, sẽ lấy tiền tua tao cam, yua li tiền dân thì yua tao ລາຍການໃນການແຂ່ງຂັນຕໍ່ໄປເນາະ ພິທີກອນດຳເນີນງານທັງສອງທ່ານ. ຂໍເຊີນມາປະຈຳທີ່ຮັບໜ້າທີ່ຕໍ່ໃນການສ້າງສັນບັນຍາກາດໃນມື້ນີ້. ເອົາລະ ຂໍມອບໃຫ້ກັບໜ້າທີ່ໃຫ້ກັບສອງນ້ອງຈາກພາກວິຊາສື່ສານມວນຊົນ. ສະບາຍດີ ສະບາຍດີ ສະບາຍດີຄູອາຈານ ແລະ ໝູ່ເພື່ອນນັກສຶກສາທຸກໆຄົນ. ນ້ອງເອງ ທ້າວໂທນີ້ ພົນສະຫວັດ ນັກສຶກສາຈາກພາກວິຊາສື່ສານມວນຊົນ. ເຈົ້າ ແລະ ນ້ອງເອງ ດາລາວັນ ສຸວົງ ນັກສຶກສາຈາກພາກວິຊາສື່ສານມວນຊົນເຊັ່ນດຽວກັນ. ເຈົ້າ ເນາະ ເຊິ່ງວ່າກິດຈະກຳໃນຄັ້ງນີ້ເນາະ ກໍຈັດຂຶ້ນເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະມາຄົມປະຊາຊົນປະຕິວັດລາວ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 64 ປີນັ້ນເອງ ແລະ ນອກຈາກເປັນວັນສຳຄັນຂອງຊາດແລ້ວເນາະ ທີ່ຈະມາຕັດສິນໃນການແຂ່ງຂັນໃນວັນນີ້ເນາະ ແລະ ກະຕິກາຂອງເຮົາເນາະ ໂທນີ້ຈະເປັນຄົນບອກນັ້ນເອງ. ສຳລັບກະຕິກາຂອງເຮົາໃນມື້ນີ້ເນາະ ຖືວ່າງ່າຍໆເລີຍ. ເຮົາມີເວລາໃຫ້ 15 ນາທີ 15 ນາທີຖືວ່າຫຼາຍເລີຍ ແຕ່ວ່າ 15 ນາທີນີ້ເນາະ ເຮົາຈະເຮັດແນວໃດກໍໄດ້ ໃຫ້ຕຳບັກຫຸ່ງອອກມາແຊບ ຖືກໃຈຄະນະກຳມະການ ຖືກໃຈຄົນຊົມ ຖືກໃຈຄົນເຊຍ ຈະເອົາລີລາ ເອົາລົດຊາດແບບໃດມາເນາະ ງັດມັນອອກມາເລີຍ ມາໂຊໃນມື້ນີ້. ເຈົ້າເນາະ ເຊິ່ງວ່າກົດເກນໃນການໃຫ້ຄະແນນກໍມີຢູ່ສາມຢ່າງຫຼັກໆເລີຍເນາະ. ໜຶ່ງກໍຄືເລື່ອງຂອງລົດຊາດເນາະ ເຮັດຕຳບັກຫຸ່ງອອກມາໃຫ້ຖືວ່າແຊບເລີຍເນາະ ຈະເຮັດອອກມາໃນລົດຊາດທີ່ສົ້ມຫວານນົວ ນີ້ກໍແລ້ວແຕ່ຜູ້ຕຳເລີຍເນາະ ເຮັດອອກມາໃຫ້ຖືກໃຈກຳມະການທີ່ສຸດ. ຢ່າງທີສອງກໍຄືລີລາໃນການຕຳເນາະ ອັນນີ້ສຳຄັນເລີຍເນາະ ໃຜມີລີລາເດັດ ຟ້ອນກໍໄດ້ ຈະເຕັ້ນກໍໄດ້ ຈະໂຍນສາກກໍໄດ້ເນາະ ຂໍແຕ່ເບິ່ງຜູ້ຂ້າງໆເນາະ ຫ້າມໃຫ້ຖືກກັນ. ແລະ ຢ່າງທີສາມກໍຄືເລື່ອງຂອງການຕົບແຕ່ງນັ້ນເອງ. ເມື່ອເຮົາຕຳອອກມາແລ້ວ ເຮົາກໍຈະຕ້ອງຕົບແຕ່ງຈານອອກມາໃຫ້ຖືວ່າເປັນຕາແຊບທີ່ສຸດເນາະ ເຮົາກໍຈະໄດ້ຖືກໃຈກຳມະການ. ແມ່ນແລ້ວເນາະ ຖືວ່າກະຕິກາຂອງພວກເຮົາກໍງ່າຍເລີຍ ແລະ ກົດເກນໃນການຕັດສິນກໍງ່າຍ ພຽງແຕ່ສາມຢ່າງເນາະ ລົດຊາດ, ລີລາ, ການຕົກແຕ່ງຈານ. ມີລີລາແບບໃດ ງັດມັນອອກມາ, ມີລົດຊາດດີແບບໃດ ເອົາມັນອອກມາໃສ່ຕຳໃນມື້ນີ້. ແມ່ນແລ້ວ ຈະຕົກແຕ່ງແບບໃດໃຫ້ມັນງາມ ແຕ່ງໄປເລີຍເນາະ. ມີຫົວຄິດສ້າງສັນເທົ່າໃດແຮງດີ ງັດມັນອອກມາເຮັດໃນມື້ນີ້. ເຮັດແນວໃດກໍໄດ້ໃຫ້ເຮົາຊະນະ ໃຫ້ຖືກໃຈກຳມະການ. ແລະຕອນນີ້ເນາະ ພວກເຮົາກໍຈະໄດ້ເລີ່ມການແຂ່ງຂັນແລ້ວ ແລະຂໍປະຊາສຳພັນເຖິງຜູ້ເຂົ້າແຂ່ງຂັນທຸກຄົນປະຈຳທີ່ໄດ້ ແລະສຳລັບໃຜທີ່ບໍ່ມີສ່ວນກ່ຽວຂ້ອງໃນການແຂ່ງຂັນ ຂໍໃຫ້ຍັບຍ້າຍອອກຈາກສະຖານທີ່ການແຂ່ງຂັນຂອງພວກເຮົາກ່ອນ. ອອກເດີ ອອກເດີ. ແລ້ວກໍປະຊາສຳພັນເຖິງ ເຈົ້າເນາະ ແຕ່ວ່າຕອນນີ້ຂໍປະຊາສຳພັນເຖິງຄະນະກຳມະການທັງ 12 ທ່ານເນາະ ອອກມານັ່ງປະຈຳທີ່ເນາະ. ມີມາຈາກພາກວິຊາພາສາ ແລະ ວັດທະນະທຳລາວເນາະ ອອກມານັ່ງປະຈຳທີ່ເລີຍ. ພາກວິຊາພາສາອັງກິດ, ພາກວິຊາພາສາຝຣັ່ງ, ພາກວິຊາພາສາຫວຽດນາມ, ພາກວິຊາພາສາຍີ່ປຸ່ນ, ພາກວິຊາພາສາເກົາຫຼີ, ພາກວິຊາພາສາເຢຍລະມັນ, ພາກວິຊາພາສາຈີນ, ພາກວິຊາພາສາຣັດເຊຍ ແລະ ພາກວິຊາພາສາເອສປາໂຍນ ແລ້ວກໍສື່ສານມວນຊົນເນາະ ອອກມານັ່ງປະຈຳທີ່ເລີຍເນາະ. ດຽວເຮົາຈະເລີ່ມການແຂ່ງຂັນກັນແລ້ວ. ກ່ອນທີ່ຈະເຂົ້າໄປການແຂ່ງຂັນນີ້ ເຮົາມາຖາມຄວາມພ້ອມກັນກ່ອນເນາະ, ຖາມຜູ້ເຂົ້າແຂ່ງຂັນກັນກ່ອນວ່າ ພ້ອມແລ້ວຫຼືຍັງ? ໂອ້ ຜູ້ເຂົ້າແຂ່ງຂັນພ້ອມແລ້ວ. ກອງເຊຍເດ ພ້ອມບໍ່? ໂອ້ ຖືວ່າສຽງນີ້ມາເຕັມເລີຍເນາະ. ຢ່າລືມເດີ ລີລາໃນການຕຳບັກຫຸ່ງນີ້ຕ້ອງເດັດເນາະ, ງັດອອກມາໃຫ້ໃຊ້ໃນມື້ນີ້ເລີຍ ເຕັມທີ່ເລີຍ. ລີລາ ລີລາ. ເນາະ. ແຕ່ບໍ່ເນາະ ເຮົາຍັງ ແລະຕອນນີ້ເນາະ ກຳມະການທັງ 12 ທ່ານກໍໄດ້ເລີ່ມຊີມໄປແຕ່ລະທີມ ແຕ່ລະພາກກັນແລ້ວເນາະ. ຕອນນີ້ຢູ່ທີ່ທີມສຳນັກງານຄະນະບໍດີ ແລະກະກົດເກນການຕັດສິນຂອງເຮົາແມ່ນມີຢູ່ສາມຢ່າງເນາະ ທີ່ເຮົາເວົ້າໄປ ນັ້ນກໍຄື ໜຶ່ງເລີຍກໍຄືລົດຊາດເນາະ ອອກມາໃຫ້ຖືກລີ້ນຖືກປາກກຳມະການທີ່ສຸດ ແລະກໍສອງເນາະ ອັນທີ່ສຳຄັນທີ່ເຕັ້ນໄປເມື່ອກີ້ນີ້ກໍຄືເລື່ອງຂອງລີລາ ແລະຢ່າງທີສາມກໍການຕົກແຕ່ງຈານນັ້ນເອງ. ຖືວ່າມາດຕະຖານໃນການໃຫ້ຄະແນນນີ້ງ່າຍໆ ມີພຽງສາມຢ່າງເທົ່ານັ້ນເນາະ ລົດຊາດ, ລີລາ ແລະການຕົກແຕ່ງຈານ. ຖ້າລົດຊາດເຮົາດີ, ລີລາເຮົາດີ, ເຮົາຕົກແຕ່ງອອກມາງາມ, ກຳມະການກໍໃຫ້ເຮົາໄປເລີຍ ງ່າຍໆ. ຖືວ່າເປັນກິດຈະກຳດີໆ, ຫຼິ້ນແບບງ່າຍໆ, ມ່ວນແບບງ່າຍໆ. ພ້ອມຍັງຖືຕາມຮີດຄອງປະເພນີລາວ ກໍຄືຕຳບັກຫຸ່ງນີ້ເອງເນາະ. ແລະວ່າການແຂ່ງຂັນໃນມື້ນີ້ເນາະ ເຮົາບໍ່ໄດ້ແຂ່ງຂັນຊື່ໆເນາະ, ມື້ນີ້ເຮົາມີລາງວັນມາໃຫ້ກັບທີມທີ່ວ່າຊະນະໃນມື້ນີ້ພ້ອມ. ລາງວັນຂອງເຮົາກໍຈະມີສາມລາງວັນດ້ວຍກັນເນາະ, ເຮົາຈະມີລາງວັນທີໜຶ່ງ, ລາງວັນທີສອງ ແລະລາງວັນທີສາມ. ສ່ວນວ່າຜູ້ທີ່ບໍ່ໄດ້ລາງວັນ ເຮົາກໍຈະມີລາງວັນຊົມເຊີຍໃຫ້. ທີມໃດໄດ້ເນາະ, ທີມໃດໄດ້, ທີມໃດຊິໄດ້ມື້ນີ້ນະ? ແຕ່ລະທີມກໍຖືວ່າງານລີລາອອກມາເຕັມທີ່ເລີຍມື້ນີ້. ກຳມະການຄິດໜັກເລີຍ. ຄິດໜັກນີ້ ຄິດໜັກວ່າຊິກ້າຊີມຫຼືບໍ່ແມ່ນບໍ່? ເພາະວ່າ ເມື່ອຍແມ່ນບໍ່? ຍັງບໍ່ເມື່ອຍແມ່ນບໍ່? ຍັງມີຢູ່ເດີ ລີລານະ ຈົ່ງໄວ້ແດ່ເນາະ ຈົ່ງໄວ້ຟ້ອນລຳວົງກັບພວກເຮົາ. ໂອ້ຍ ມັນຈະເຊັດແນວນັ້ນ ມັນຊິອອກເບິດໃດ໋. ເປັນຈັ່ງໃດຄະນະກຳມະການ? ສຽງສູງຂະໜາດແຊບນີ້ ບໍ່ຮູ້ວ່າແຊບແທ້ຫຼືບໍ່ເນາະ. ແຊບແທ້ແຊບວ່າ ແຊບແທ້ຫຼືກັ້ນໃຈກິນ? ແຊບນຳລີລາ ເພິ່ນວ່າ ລີລາແຊບອີ່ຫຼີມື້ນີ້ແຕ່ລະທີມ. ລົດຊາດກໍແຊບມີ ຂະໜາດເຮົາຮອງໄດ້ທີໜຶ່ງ ຢ່າລືມຕຳໃຫ້ເຮົາສອງຄົນ. ຢ່າລືມຄ່າຫ້ອງມື້ກີ້ນີ້ ຄ່າເສຍ. ມືຄີບອດບອກວ່າຕຳໃຫ້ມືຄີບອດນຳເດີ. ຄ່າເປີດເພງເນາະ. ຫວຽດນາມມາ ຫວຽດນາມມາ. ເຢຍລະມັນ ເຢຍລະມັນ ເຢຍລະມັນ. ພາສາຝຣັ່ງ ອັງກິດເດ້ ອັງກິດເດ້. ສື່ສານມວນຊົນເດ້. ພາສາຣັດເຊຍ. ຂະໜາດໃດ. ຫຼັງຈາກທີ່ພວກເຮົາທັງສອງປະກາດຜົນອອກມາຮຽບຮ້ອຍແລ້ວ ທີໜຶ່ງ ທີສອງ ທີສາມ ນີ້ຈະຕ້ອງໄດ້ປະຈຳທີ່ຢູ່ທີ່ໜ້າຄົກຂອງໃຜຂອງມັນ ເພື່ອວ່າໂຊຝີມືໃນການຕຳໃຫ້ແກ່ບັນດາແຂກຂອງພວກເຮົານີ້ໄດ້ຮັບຊິມກັນທຸກຄົນທຸກໂຕະກັນເລີຍໃນມື້ນີ້ເນາະ. ຊົມເຊີຍໃຫ້ກັບທີມຕຳບັກຫຸ່ງອີກເທື່ອໜຶ່ງແດ່. ຄົບແລ້ວບໍ່? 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 ເອົາ ທວນອີກເທື່ອໜຶ່ງ. ເຈົ້າ ໜ່ວຍສຳນັກມາແລ້ວເນາະ ພາສາວັດທະນະທຳລາວ ພາສາອັງກິດ. ພາສາອັງກິດມາແລ້ວບໍ່? ຍັງບໍ່ມາ. ໄວໆ ໄວໆ ມາຊ້າ ສະຫຼະສິດເດີ ມາຊ້າສະຫຼະສິດເດີ. ພາສາຝຣັ່ງ ພາສາຫວຽດນາມ ພາສາຍີ່ປຸ່ນ ພາສາເກົາຫຼີ ພາສາເຢຍລະມັນ ພາສາຈີນ ພາສາຣັດເຊຍ ພາສາເອສປາໂຍນ ແລະ ສື່ສານມວນຊົນ. ກອງເຊຍແຕ່ລະໜ່ວຍບໍ່ທຳມະດາເນາະ. ແລະ ປັດຈຸບັນນີ້ແຕ່ລະພາກວິຊາກໍໄດ້ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວ ຊຶ່ງພວກເຮົາຈະບອກຄ່າວໆໜ້ອຍໜຶ່ງເນາະ ວ່າຜູ້ທີ່ໄດ້ລາງວັນຊະນະເລີດນີ້ແມ່ນຄະແນນກາຍກັນຄະແນນດຽວເທົ່ານັ້ນ. ຄະແນນສູສີກັນຂະໜາດເນາະ ຄະແນນດຽວ. ຄະແນນສູງສຸດທີ່ໄດ້ຊະນະເລີດແມ່ນ 285 ຄະແນນ. 285 ຄະແນນເນາະ ສຳລັບ ສ່ວນວ່າຮອງຊະນະເລີດລະແມ່ນ 284 ຄະແນນ. ວ້າວ ຕ່າງກັນພຽງແຕ່ໜຶ່ງຄະແນນເທົ່ານັ້ນ. ພວກເຮົາຈະເລີ່ມປະກາດຈາກທີມທີ່ໄດ້ຮັບອັນດັບທີສາມ ອັນດັບທີສອງ ຂໍສຽງແດ່ ທີມໃດໄດ້ທີສາມ? ທີມທີ່ໄດ້ອັນດັບທີສາມໄດ້ແກ່ ໄດ້ແກ່ ທີມ ໄດ້ແກ່ ທີມໃດ ທີມໃດ? ໄດ້ແກ່ໜ່ວຍພາກວິຊາພາສາ ພາສາໃດ? ພາສາອັງກິດ. ຂໍສະແດງຄວາມດີໃຈນຳ. ພາສາອັງກິດເນາະ ຖືວ່າໄດ້ຮັບລາງວັນອັນດັບທີສາມ. ແມ່ນແລ້ວ ໄດ້ຄະແນນໄປ 277 ຄະແນນ. ເປັນຈັ່ງໃດ ລີລາຂອງເພິ່ນຖືກໃຈບໍ່? ຜູ້ໃດໄດ້ເບິ່ງຕອນທີ່ວ່າມາຕາມ ຮູ້ສຶກວ່າເຮົາເບິ່ງບໍ່ທັນເນາະ. ເຈົ້າ ກອງເຊຍນີ້ເຕັມຢ່າງລົ້ນຫຼາມເລີຍ. ຢາກເຫັນລີລາເດັດອີກເທື່ອໜຶ່ງເວີຍ. ບຶດໜຶ່ງ ບຶດໜຶ່ງ ດຽວໄດ້ມາໂຊອີກແທ້. ອັນນີ້ແມ່ນຖືວ່າລາງວັນທີສາມເນາະ ຕົກເປັນຂອງໜ່ວຍຊາວໜຸ່ມພາສາອັງກິດ. ແມ່ນແລ້ວ. ປະກາດລາງວັນຕໍ່ໄປເລີຍ. ເພື່ອບໍ່ເປັນການຊັກຊ້າເສຍເວລາ, ຖັດຈາກລາງວັນທີສາມກໍແມ່ນລາງວັນທີສອງ ຫຼືວ່າຮອງຊະນະເລີດ. ຮອງຊະນະເລີດໃນການແຂ່ງຂັນຕຳບັກຫຸ່ງ ໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ໄດ້ແກ່ ພາສາໃດ? ໄດ້ແກ່ໜ່ວຍໃດ? ໜ່ວຍສື່ສານມວນຊົນ. ສື່ສານມວນຊົນເນາະ. ໂອ້ ລີລາເດັດອີ່ຫຼີ. ແມ່ນແລ້ວ ຖືວ່າບໍ່ນ້ອຍໜ້າ ເບິ່ງການແຕ່ງກາຍຂອງເພິ່ນເນາະ ຊະນະໃຈກຳມະການ ຊະນະໃຈຜູ້ຊົມອີກນຳ. ແມ່ນແລ້ວ ຄະແນນນີ້ແມ່ນ 284 ຄະແນນເນາະ ຖືວ່າສູງພໍສົມຄວນເລີຍ. ແມ່ນແລ້ວ ຕອນນີ້ເນາະ ກໍຍັງຫຼາຍໆໜ່ວຍ ຍັງອີກ 10 ໜ່ວຍທີ່ວ່າຍັງບໍ່ທັນໄດ້ຖືກປະກາດເນາະ ໜ່ວຍສຳນັກ ໜ່ວຍພາສາວັດທະນະທຳລາວ, ພາສາຝຣັ່ງ, ພາສາຫວຽດນາມ, ພາສາຍີ່ປຸ່ນ, ພາສາເກົາຫຼີ, ພາສາເຢຍລະມັນ, ພາສາຈີນ, ພາສາຣັດເຊຍ ແລະ ພາສາເອສປາໂຍນ. ເຈົ້າ ພາສາໃດໄດ້ທີໜຶ່ງ? ໜ່ວຍໃດ? ໜ່ວຍໃດ? ແລະ ໜ່ວຍຊາວໜຸ່ມທີ່ໄດ້ຄະແນນສູງສຸດ ກາຍອັນດັບທີສອງໜຶ່ງຄະແນນ ເປັນຜູ້ຊະນະເລີດ ໄດ້ແກ່ ໄດ້ແກ່ ໄດ້ແກ່ໜ່ວຍພາສາວັດທະນະທຳລາວ. ພາສາວັດທະນະທຳລາວເນາະ ຖືວ່າລີລາຂອງເພິ່ນບໍ່ເປັນສອງຮອງໃຜ ແລະ ລົດຊາດ ກຳມະການທຸກໆທ່ານກໍບອກວ່າແຊບ ເຮັດໃຫ້ໄດ້ຮັບຄະແນນເຕັມໃນການປະກວດໃນຄັ້ງນີ້ກໍຄື 285 ຄະແນນ. ສ່ວນວ່າໜ່ວຍອື່ນໆທີ່ບໍ່ໄດ້ຮັບລາງວັນ 3 2 1 ຫຼືວ່າ 1 2 2 3 ກໍຈະໄດ້ຮັບລາງວັນຊົມເຊີຍ. ແມ່ນແລ້ວ. ຂັ້ນຕໍ່ໄປພວກເຮົາຈະມີການມອບລາງວັນເນາະ ເຊິ່ງວ່າຈະເລີ່ມຈາກລາງວັນຊົມເຊີຍກ່ອນ. ໃນການໃຫ້ກຽດຂຶ້ນມອບຮັບລາງວັນຊົມເຊີຍໃນຄັ້ງນີ້ ພວກເຮົາຖືເປັນກຽດຮຽນເຊີນທ່ານອາຈານ ມີໄຊ ສຸກຈະເລີນ ຄະນະພັກຄະນະອັກສອນສາດ ຜູ້ຊີ້ນຳວຽກງານສາມອົງການຈັດຕັ້ງເນາະ ໃຫ້ກຽດຂຶ້ນມອບໃຫ້ກັບທີມທີ່ວ່າໄດ້ຮັບລາງວັນຊົມເຊີຍໃນຄັ້ງນີ້. ເຈົ້າ ຂໍຮຽນເຊີນ. ຖືວ່າແຕ່ລະພາກວິຊາຄະແນນນີ້ກໍບໍ່ໄດ້ຫ່າງກັນຫຼາຍເນາະ ສູສີກັນ ບາງພາກວິຊາກໍແມ່ນຕົງກັນເລີຍ. ໂອ້ຍ ອັນນີ້ໜ້າເສຍດາຍ ຕັດສິນໃຈຍາກສຳລັບລາງວັນຊົມເຊີຍຂອງພວກເຮົາ. ແມ່ນແລ້ວ ຂໍເຊີນພວກນ້ອງທາງພາສາອັງກິດເນາະ ສື່ສານມວນຊົນ ແລະ ກໍພາສາ ໜ້າຂອງລາງວັນທີສອງ ຫຼືວ່າຮອງຊະນະເລີດ ເປັນສື່ສານມວນຊົນ. ຂໍສຽງກອງເຊຍແດ່. ລີລາເດັດອີ່ຫຼີ. ແມ່ນແລ້ວ ສີເຫຼືອງນຳໂຊກ. ລີລາຂອງນ້ອງປາມຸ້ຍນີ້ຖືວ່າບໍ່ເປັນສອງຮອງ ໄດ້ແກ່ພາກວິຊາພາສາວັດທະນະທຳລາວ. ຊົມເຊີຍອີກເທື່ອໜຶ່ງແດ່. ແມ່ນບໍ່ ແມ່ນຜູ້ນີ້ບໍ່? ໃສ່ລີລາ. ແມ່ນແລ້ວ. ຂໍເຊີນບັນດາກອງຊົມກອງເຊຍ. ແມ່ນແລ້ວເນາະ ອັນນີ້ແມ່ນໂສມໜ້າຂອງຜູ້ໂຊກດີ ຜູ້ຊະນະເລີດໃນການແຂ່ງຂັນໃນຄັ້ງນີ້ ແລະ ໃຫ້ກຽດໃນການມອບລາງວັນທີໜຶ່ງນີ້ນະ ພວກເຮົາຂໍຮຽນເຊີນທ່ານຮອງສາດສະດາຈານປະລິນຍາເອກ ບຸນເລີດ ແສງສຸລິນ ຮັກສາການຄະນະບໍດີຄະນະອັກສອນສາດເນາະ. ຂໍຮຽນເຊີນທ່ານອາຈານ ເກດແກ້ວ ທະນີວົງ ອີກຄັ້ງໜຶ່ງ. ເຈົ້າ. ເຈົ້າ. ແລ້ວຂໍເຊີນບັນດາກອງຊົມກອງເຊຍຂອງພວກເຮົາ ເມື່ອກີ້ນີ້ທີ່ໃຫ້ກຳລັງໃຈຂ້າງສະໜາມນີ້ ບອກວ່າ ປ້າ ລຸ້ນໄປນຳກັນ ຕຳບາດໃດນີ້ ໃຈຈົນຊິຕົກລົງໄປໃນຄົກນຳກັນພຸ້ນນະ. ເຫັນຕອນເພິ່ນແກ່ງສາກ. ເຈົ້າ. ໂອ້ຍ ໃຈຄວາມໃຈ. ຂໍສະແດງຄວາມຊົມ